ດຽວເຮົາຊິເອົາສິນຄ້າຂອງເຮົານີ້ໄປນຳສະເໜີໃຫ້ລູກຄ້າລາຍໃຫຍ່ຂອງເຮົາເນາະ ເປັນລູກຄ້າກິດຕິມະສັກເລີຍກໍວ່າໄດ້ພີ່ນ້ອງ. ດຽວເຮົາມາຕິດຕາມກັນວ່າເພິ່ນຊິໃຫ້ຄວາມສົນໃຈກັບສິນຄ້າຂອງພວກເຮົາບໍ່. ດຽວເບິ່ງສະກິວການຂາຍຂອງຂ້າພະເຈົ້າພີ່ນ້ອງ ຮັບຮອງວ່າບໍ່ຜິດຫວັງແນ່ນອນ. ຖ້າພ້ອມແລ້ວ ໄປຕິດຕາມຮັບຊົມກັນເລີຍພີ່ນ້ອງ ໄປ. ກາບສະບາຍດີພໍ່ແມ່ພີ່ນ້ອງເບິດທຸກໆທ່ານທີ່ກຳລັງຮັບຊົມຢູ່ໃນຕອນນີ້. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງຄູລາມ XTD ວິຖີຊີວິດແບບບ້ານໆ ພໍ່ແມ່ພີ່ນ້ອງເອີຍ. ຄລິບນີ້ຂ້າພະເຈົ້າຊິມາໂຊສະກິວການຂາຍໃຫ້ເບິ່ງເນາະ ເພາະວ່າອະດີດເນາະ ອະດີດຂ້າພະເຈົ້ານີ້ເຄີຍເປັນນັກຂາຍດີເດັ່ນປະຈຳບ້ານ ຂາຍດັບຂາຍດີ ຂາຍຫຍັງກໍໄດ້ ຂາຍດີຈົນຕຳຫຼວດໃຫ້ຄວາມສົນໃຈ. ແລ້ວມື້ນີ້ພີ່ນ້ອງ ເຮົາຊິມາຂາຍຫຍ້າ ແມ່ນແລ້ວ ຫຍ້າພີ່ນ້ອງ. ຫຍ້າຂອງເຮົານີ້ບໍ່ແມ່ນຫຍ້າທຳມະດາເດ້ພີ່ນ້ອງ ເປັນຫຍ້າອໍແກນິກ. ອໍແກນິກຄືຫຍັງວະ? ເອົາເປັນວ່າເປັນຫຍ້າທີ່ດີ ມີຄຸນນະພາບຫັ້ນແຫຼະພີ່ນ້ອງ. ຖ້າສັດໂຕໃດໄດ້ກິນເຂົ້າໄປນີ້ ມີອາຍຸຍືນຍາວເປັນຮ້ອຍໆປີ. ເພາະວ່າຫຍ້າຂອງເຮົານີ້ເກັບຮັກສາມານີ້ກໍປະມານ 500 ກວ່າປີແລ້ວພີ່ນ້ອງ. ບັດນີ້ມັນຄືຊິເຖິງເວລາອັນຄວນແລ້ວເນາະ. ດຽວເຮົາຊິເອົາໄປສະເໜີໃຫ້ພະຍາດ່າງກັບພະຍາແດງ ລູກຄ້າລາຍໃຫຍ່ຂອງເຮົາເນາະ ເປັນລູກຄ້າກິດຕິມະສັກເລີຍກໍວ່າໄດ້ພີ່ນ້ອງ. ດຽວເຮົາມາຕິດຕາມກັນວ່າເພິ່ນຊິໃຫ້ຄວາມສົນໃຈກັບສິນຄ້າຂອງພວກເຮົາບໍ່. ດຽວເບິ່ງສະກິວການຂາຍຂອງຂ້າພະເຈົ້າພີ່ນ້ອງ ຮັບຮອງວ່າບໍ່ຜິດຫວັງແນ່ນອນ. ຖ້າພ້ອມແລ້ວ ໄປຕິດຕາມຮັບຊົມກັນເລີຍພີ່ນ້ອງ ໄປ. ພີ່ນ້ອງ ໃນລະຫວ່າງທີ່ເຮົາໄປຕາມຫາພະຍາແດງແລ້ວກັບພະຍາດ່າງເນາະ ເຮົາຊິພາມາເບິ່ງບັນຍາກາດໃນດິນດອນຕອນຫຍ້າຂອງເຮົານີ້ວ່າມີຫຍັງແດ່ເນາະ. ເລີ່ມແລກອັນນີ້ເນາະ ເປັນສວນກ້ວຍ ສວນກ້ວຍຂອງເຮົາ. ຂ້າພະເຈົ້າມີຄວາມສາມາດພິເສດອີກຢ່າງໜຶ່ງພີ່ນ້ອງ ຄືສາມາດກິນກ້ວຍໄດ້ມື້ລະຫວີ ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ຢູ່ນີ້ກໍຊິມີກ້ວຍ ແລ້ວກໍໄຜ່ລ້ຽງນ້ອງຂອງເຮົາເນາະ ປະມານ 10 ກວ່າຕົ້ນນີ້ແຫຼະ 10 ກວ່າລຳເຮົາເອົາມາປູກໄວ້ປີນີ້. ອັນນີ້ກໍເປັນສວນໝາກເຜັດເນາະ ປູກໄວ້ກິນ. ອັນນີ້ກໍເປັນໜອງ ໜອງສະນ້ອຍໆເຮົາເນາະ. ເຫັນວ່ານ້ອຍຈັ່ງຊີ້ກໍມີຄົບເບິດເດ້ພີ່ນ້ອງເອີຍ ກຸ້ງ ຫອຍ ປູ ປາ. ວ້າວ ຈົກໄວ້ໃຫ້ງົວກິນ ແລ້ວກໍເອົາປາມາປ່ອຍ. ອັນນີ້ຄືເດີ່ນຂອງເຮົາເນາະ ເດີ່ນຂອງເຮົານີ້ເຮົາຊິເຮັດຮົ້ວອ້ອມໄວ້ເບິດເລີຍພີ່ນ້ອງ ແລ້ວກໍປ່ອຍງົວເນາະ ໃຫ້ງົວກິນຕາມໃຈເລີຍ. ອັນນີ້ກໍອີກສວນໜຶ່ງເນາະ ກໍຈະມີຕົ້ນໝາກຫຸ່ງ ມີໝາກຂາມ ມີຫຼາຍສິ່ງຫຼາຍຢ່າງພີ່ນ້ອງ. ຕົ້ນໝາກຂຽບອັນນີ້ ອັນນີ້ກໍຊິເປັນຄອກຂອງພະຍາງົວເພິ່ນເນາະ ເປັນຄະລືຫາດຂອງເພິ່ນ. ວ້າວ ເຮົາມາຕາມຫາເພິ່ນເລີຍ ຈັກເພິ່ນໄປຢູ່ໃສພີ່ນ້ອງເອີຍ. ຕົ້ນໝາກມ່ວງ ຕົ້ນໝາກກະທັນ ຕົ້ນໝາກຂຽບ. ອັນນັ້ນກໍຊິແມ່ນຄະລືຫາດຂອງພະຍາໝູເພິ່ນ. ນີ້ແບ້ຂອງຂ້າພະເຈົ້ານີ້ ນ້ອງວັນຄຳ. ນ້ອງວັນຄຳ ທັກທາຍ FC ແດ່. ແບ້ ຫູໜວກບໍ່? ເອີ ຈັ່ງຊີ້ລະບໍ່? ນີ້ພີ່ນ້ອງ ສັງເກດດິນເຮົາ ເຮົາຊິເຮັດຮົ້ວອ້ອມໄວ້ເບິດເລີຍເນາະ ອ້ອມໄວ້ເບິດເລີຍ. ແລ້ວກໍປ່ອຍງົວກິນຕາມໃຈເລີຍເນາະ ບໍ່ຕ້ອງຜູກໄວ້ ຢ້ານງົວມັນຄຽດ. ຕົ້ນໝາກລິບໄມ້ນະ ຕົ້ນໝາກມ່ວງ ໝາກຄໍ້ ພີ່ນ້ອງເອີຍ. ໄປທາງໃດເດ້ພະຍາເພິ່ນນີ້ເນາະ. ວ່າດິນເຮົາກໍຄ່ອນຂ້າງກວ້າງນະພີ່ນ້ອງ ເພິ່ນກໍເລີຍໄປຕາມໃຈເພິ່ນ. ຕົ້ນໝາກນາວ ນີ້ຈະເປັນຮ້ານເຟືອງເນາະ. ຕົວນີ້ກໍເປັນຄະລືຫາດຂອງພະຍາແບ້ເພິ່ນ. ວ້າວ ອັນນີ້ກໍເປັນວັງຂອງພະຍາໄກ່ເພິ່ນເນາະ. ເຂົ້າຂອງເຮົາກໍອອກແລ້ວພີ່ນ້ອງ ອອກກໍໃກ້ຈະໄດ້ກ່ຽວແລ້ວ. ເຮົາກໍເລີຍເອົາພະຍາໄກ່ເພິ່ນມາຂັງໄວ້ໃນວັງເພິ່ນເນາະ ຈະໄດ້ບໍ່ໄປເພ່ນພ່ານທົ່ວທີບ ພະຍາແບ້ເພິ່ນ. ໂອ້ ສວຍເລີຍນີ້ ດຽວເຮົາປ່ອຍພະຍາແບ້ເພິ່ນອອກໄປກິນຫຍ້າກ່ອນພີ່ນ້ອງ. ຊີນ ເຊີນ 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 ຂໍເຊີນພະຍາທັງຫຼາຍ ເຊີນ ເຊີນ ເຊີນ. ພະຍາແບ້ເພິ່ນໄປຫາກິນຫຍ້າແລ້ວເນາະ ຄັນເປີດທຳມະດາເພິ່ນບໍ່ອອກເດ້ພີ່ນ້ອງ ກໍຕ້ອງເຊີນເພິ່ນອອກຄັກແນ່ໄດ໋ ບໍ່ແມ່ນທຳມະດາເດ້ ແບ້ນີ້ໄດ໋. ໄປພີ່ນ້ອງ ດຽວເຮົາໄປຕາມຫາພະຍາແດງ ແລ້ວກໍພະຍາດ່າງ ພ້ອມທັງລູກຫຼານເພິ່ນຕໍ່ເນາະ ໄປ ໄປ. ອັນນີ້ກໍເປັນບໍ່ກົບຂອງພວກເຮົານະພີ່ນ້ອງເດີ ບໍ່ກົບບໍ່ແໜຂອງເຮົາຢູ່ນີ້ນະ. ວ້າວ ນີ້ກໍຕົ້ນໝາກກະຖິນ ຕົ້ນໝາກມ່ວງ ເອີ ເຫັນແລ້ວພີ່ນ້ອງ ເຫັນແລ້ວ ເຫັນແລ້ວ ໂອ້ ນອນກອງອີເລ່ຢູ່ນີ້ເນາະ. ນີ້ເປັນນ້ຳສ້າງຂອງເຮົາເນາະ ສ້າງໂຍກພີ່ນ້ອງ. ນີ້ກໍຖຽງນານ້ອຍຄອຍຮັກເຮົາ. ໂອ້ ພະຍາແດງເພິ່ນ ສະບາຍດີພະຍາ ຄືຊິອີ່ມໜຳສຳລານດີເນາະ. ໂອ້ ຄືວ່າມານອນຄັກແທ້ດຽວນີ້. ດຽວເຮົາຊິໄປເຈລະຈາຕໍ່ລອງກັບພະຍາດ່າງເຮົາ ພະຍາໃຫຍ່ເຮົາກ່ອນເນາະ. ດຽວເຮົາມາຕິດຕາມຮັບຊົມນຳກັນວ່າເພິ່ນຊິໃຫ້ຄວາມສົນໃຈບໍ່. ເອົາ ພີ່ນ້ອງ ເຮົາມາເຈລະຈາກັບພະຍາດ່າງເຮົາເລີຍເນາະ ເບິ່ງວ່າເພິ່ນໃຫ້ຄວາມສົນໃຈເຮົາຫຼືບໍ່. ເຮົາເບິ່ງສະກິວການຂາຍຂອງເຮົາເນາະ. ເຈົ້າ ເຂົ້າໄປ. ສະບາຍດີພະຍາດ່າງ ຂ້າພະເຈົ້າມີນາມວ່າຂຸນລາມ. ມື້ນີ້ຂ້າພະເຈົ້າມີສິນຄ້າມານຳສະເໜີ ມັນຄືຫຍ້າທີ່ຂ້າພະເຈົ້າເກັບຮັກສາມາປະມານ 500 ກວ່າປີແລ້ວ ເປັນຫຍ້າທີ່ດີ ມີຄຸນນະພາບ ມານຳສະເໜີໃຫ້ພະຍາດ່າງ ແລະກໍລູກຫຼານ. ພະຍາດ່າງໃຫ້ຄວາມສົນໃຈບໍ່? ແລ້ວມື້ນີ້ເຮົາມີໂປຣໂມຊັນພິເສດ ກໍຄືມື້ນີ້ໃຫ້ທ່ານເຂົ້າໄປລອງຊິມເບິ່ງກ່ອນເນາະ ຖ້າທ່ານຕິດໃຈ ດຽວເຮົາຈະມາເຊັນສັນຍາກັນເນາະ ວ່າທ່ານຊິກິນເປັນປີບໍ່ ຫຼືເປັນເດືອນ ດຽວເຮົາມາວ່າກັນເທື່ອໜຶ່ງເນາະ. ຫຍັງນະ? ອໍ ເພິ່ນວ່າໃຫ້ໄປຖາມພະຍາແດງກ່ອນເນາະ ຖ້າພະຍາແດງໂອເຄ ຂ້ອຍກໍບໍ່ຂ້ອງໃຈຫຍັງເນາະ ນະ. ດຽວເຮົາໄປເຈລະຈາກັບພະຍາແດງເຮົາຕໍ່ເນາະ ພີ່ນ້ອງ. ພະຍາແດງເຮົາຕອນນີ້ມັນກຳລັງນອນແບບມີຄວາມສຸກຂະໜາດເນາະ. ຖ້າເຮົາເຂົ້າໄປຕອນນີ້ຊິບໍ່ລົບກວນເພິ່ນບໍ່ເນາະ? ບໍ່ເປັນຫຍັງເນາະ ເຮົາເຂົ້າໄປສະເໜີສິນຄ້າໃຫ້ເພິ່ນເນາະ ເຮົາບໍ່ໄດ້ເຂົ້າໄປທຳລາຍເພິ່ນເນາະ. ດຽວເຮົາມາຕິດຕາມນຳກັນວ່າຂ້ອຍຊິຖືກພະຍາແດງຖີບອອກມາບໍ່ ຫຼືວ່າເປັນຈັ່ງໃດ. ມາພີ່ນ້ອງມາ. ມາແລ້ວພີ່ນ້ອງ ມາແລ້ວ ພະຍາແດງເຮົາມາແລ້ວ. ດຽວເຮົາມາເບິ່ງວ່າເພິ່ນໃຫ້ຄວາມສົນໃຈບໍ່. ສະບາຍດີເຈົ້າພະຍາແດງ ຂ້າພະເຈົ້າມີນາມວ່າຂຸນລາມ. ມື້ນີ້ຂ້າພະເຈົ້າມີສິນຄ້າມານຳສະເໜີ ນັ້ນກໍຄືຫຍ້າທີ່ຂ້າພະເຈົ້າເກັບຮັກສາມາປະມານ 500 ກວ່າປີ. ເປັນຫຍ້າທີ່ດີ ມີຄຸນນະພາບ. ຮູ້ພະຍາແດງນີ້ບໍ່ສົນໃຈແດ່ບໍ່? ດຽວມື້ນີ້ເຮົາມີໂປຣໂມຊັນເນາະ ມານຳສະເໜີ ນັ້ນກໍຄືໃຫ້ພະຍາແດງ ແລ້ວກໍລູກຫຼານນີ້ໄປລອງຊິມເບິ່ງກ່ອນເນາະ. ຖ້າຫາກວ່າຊິມເບິ່ງແລ້ວຕິດໃຈ ເຮົາກໍຈັ່ງມາເຊັນສັນຍາກັນອີກເທື່ອໜຶ່ງເນາະ. ຫຍັງນະ? ອໍ ຂ້ອຍໄດ້ຄຸຍກັບພະຍາດ່າງແລ້ວ ເພິ່ນກໍບອກວ່າຕົກລົງເນາະ ແຕ່ວ່າໃຫ້ມາຖາມເບິ່ງທາງພະຍາແດງກ່ອນ ຖ້າພະຍາແດງໂອເຄກໍໄປເລີຍເນາະ. ໂອເຄເນາະ ເພິ່ນບໍ່ມີບັນຫາຫຍັງ ຕິດຢູ່ຢ່າງດຽວ ເພິ່ນບໍ່ຮູ້ທາງໄປພີ່ນ້ອງ. ບໍ່ເປັນຫຍັງ ດຽວເຮົາຊິນຳທາງເພິ່ນໄປເອງເນາະພີ່ນ້ອງເນາະ. ໄປ ເຮົາໄປຕິດຕາມເລີຍ. ພີ່ນ້ອງ ຕອນນີ້ເຮົາກໍໄດ້ນຳພະຍາດ່າງ ແລ້ວກໍພະຍາແດງ ພ້ອມທັງທີມງານຂອງເພິ່ນເນາະ ເຂົ້າໄປຊິມເບິ່ງຫຍ້າຂອງເຮົາເນາະ. ດຽວເຮົາມາຕິດຕາມນຳກັນວ່າຫຼັງຈາກທີ່ເພິ່ນຊິມແລ້ວ ເພິ່ນຊິຍອມເຊັນສັນຍາກັບເຮົາບໍ່ເນາະ. ໄປ. ພີ່ນ້ອງ ຕອນນີ້ພະຍາດ່າງ ແລ້ວກະພະຍາແດງ ພ້ອມທັງລູກຫຼານເພິ່ນກໍໄດ້ເດີນທາງມາຮອດສວນຂອງເຮົາແລ້ວເນາະ. ຕອນນີ້ເພິ່ນກຳລັງຍ່າງເຂົ້າໄປໃນສວນຂອງເຮົາເນາະ. ເຊີນ ເຊີນເຈົ້າ ເຊີນ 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 ມາເລີຍ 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 ມາເລີຍ. ເພິ່ນນີ້ກຳລັງງົງຢູ່ເນາະ ເພາະວ່າເພິ່ນບໍ່ເຄີຍເຂົ້າມາຈັກເທື່ອເດ້ ຄັ້ງແລກຂອງເພິ່ນເນາະ. ຂໍຮຽນເຊີນເຈົ້າ ຂໍຮຽນເຊີນ ມາເລີຍ ມາເລີຍ ມາເລີຍ. ມາ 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 ມາ. ຮັບຮອງວ່າຫຍ້າຂອງເຮົານີ້ເປັນຫຍ້າທີ່ດີ ມີຄຸນນະພາບ ກິນແລ້ວຈະມີອາຍຸຍືນຍາວ ເປັນຮ້ອຍໆປີພຸ້ນແຫຼະ. ວ້າວ ຖ້າບໍ່ເຊື່ອກໍລອງເຂົ້າມາຊິມເບິ່ງເນາະ. ມາ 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 ມາ. ພະຍາແດງເພິ່ນກຳລັງງົງຕອນນີ້ ຕົວພະຍາດ່າງນີ້ເພິ່ນບໍ່ສົນຫຍັງແລ້ວເພິ່ນນະ ຈັດການເລີຍ. ເຂົ້າໄປແລ້ວກໍດຽວເຮົາເຂົ້າໄປສຳພາດເພິ່ນເນາະ. ຕອນນີ້ເຮົາມາເຊີນພະຍາແດງເຂົ້າໄປກ່ອນ. ເປັນຈັ່ງໃດເນາະເຈົ້າ? ຂັດຂ້ອງບ່ອນໃດເນາະ? ອໍ ໃຫ້ເຊີນເຂົ້າໄປຈົນຮອດສວນ ຈົນເປັນທາງການເລີຍບໍ? ໂອ້ ເຈົ້າ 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 ໄດ້ ໄດ້ ໄດ້. ເຊີນ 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 ເຈົ້າ ເຊີນ ເຊີນພະຍາ. ອໍ ເພິ່ນໃຫ້ເຊີນເຂົ້າໄປຈົນຮອດພຸ້ນແຫຼະ ໜ້າປະຕູພຸ້ນແຫຼະພີ່ນ້ອງ. ຊັ້ນເພິ່ນກໍບໍ່ຍອມເຂົ້າເນາະ. ເຈົ້າ ເຈົ້າ ຂໍໂທດຂໍອະໄພຫຼາຍໆເນາະ. ໄປ ເຊີນ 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 ເຊີນ. ຂໍເຊີນພະຍາ ຂໍເຊີນ ຂໍເຊີນ. ຍັງພະຍາຂາວບາດນີ້. ໄປ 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 ກໍໄປ. ຮຽບຮ້ອຍພີ່ນ້ອງ ເຂົ້າເພິ່ນແລ້ວ. ດຽວຊິມາສຳພາດເພິ່ນເນາະ ໄປສຳພາດພະຍາດ່າງກ່ອນ. ເປັນຈັ່ງໃດເນາະເຈົ້າພະຍາດ່າງ ຫຼັງຈາກທີ່ຊິມຫຍ້າຂອງເຮົາແລ້ວ ຮູ້ສຶກແນວໃດ? ໂອ້ ບອກໂອເຄເລີຍ ແບບສຸດຍອດເລີຍເພິ່ນວ່າ. ຕົກລົງເຊັນສັນຍາກັບເຮົາເລີຍບໍ່ເຈົ້າ? ເພິ່ນວ່າໂອເຄ ບໍ່ຂັດຂ້ອງຫຍັງ. ເອົາເປັນວ່າເຊັນສັນຍາກັນເປັນປີຕໍ່ປີເພິ່ນວ່າ. ໂອ້ ໄດ້ເລີຍພີ່ນ້ອງ ໄດ້ເລີຍ ໄດ້ເລີຍ ໄດ້ເລີຍເຈົ້າ. ໂອ້ ເພິ່ນກິນກັນແບບອະລ້ອຍເນາະ. ດຽວເຮົາຈະພາມາເບິ່ງບັນຍາກາດ. ຂໍໃຫ້ທຸກທ່ານຮັບປະທານຢ່າງມີຄວາມສຸກເດີ້. ເປັນຈັ່ງໃດພີ່ນ້ອງ ສະກິລການຂາຍຂ້ອຍ ຂ້ອຍບອກແລ້ວມັນບໍ່ທຳມະດາ ຂ້ອຍນະ ມັນຈະເກີນຫັ້ນນາ. ສຳລັບຄລິບເຮົາດຳເນີນມາຮອດຈຸດນີ້ ກໍຊິໄດ້ຈົບລົງພຽງເທົ່ານີ້ເດີ້ພີ່ນ້ອງ. ຢ່າລືມກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ເຮົາ ໃຫ້ຄລິບໃໝ່ໆອອກມານີ້ເດີ້ເຈົ້າ. ສຳລັບຄລິບນີ້ຂໍອະນຸຍາດກ່າວຄຳວ່າ ສຳບາຍດີ ບາຍບາຍ.